ກິບ. ກ່ອນອື່ນໝົດເຮົາເຂົ້າລະບົບເນາະ, ເຂົ້າລະບົບມາແລ້ວ ແລ້ວເຮົາມາເບິ່ງວ່າລາຍການເປີດຜັງຈະຢູ່ຫ້ອງນີ້ເນາະ, ຜັງບັນຊີ. ກົດເຂົ້າໄປແລ້ວເນາະ ກໍຈະມີລາຍການຜັງທີ່ເປັນມາດຕະຖານເປີດໃຫ້. ສ່ວນວ່າການລຳດັບເນາະ, ລຳດັບຊັ້ນ, ອັນນີ້ມັນລຳດັບຂອງລາຍການຜັງທີ່ເປີດປັດຈຸບັນເນາະ, ລຳດັບເນາະ ສອງຕົວເລກ ລະຫັດອັນກຸ່ມທີສອງ ສາມຕົວເລກ ແລ້ວກໍກຸ່ມທີສາມເນາະ ເປັນຊັ້ນ. ອັນນີ້ຕາມມາດຕະຖານຂອງກົມເນາະ, ຂອງກົມບັນຊີເພິ່ນກຳນົດໃຫ້ ໝາຍຄວາມວ່າເພິ່ນຈະໃຫ້ໃຊ້ລຳດັບໂຕຂັ້ນສາມ ຫຼື ຂັ້ນສອງ ຫຼື ຕົວສຸດທ້າຍເນາະ ໃນການເຄື່ອນໄຫວເນາະ, ໃນການເຄື່ອນໄຫວ. ຖ້າສົມມຸດວ່າຜັງໃດມີສີ່ຕົວເລກ ໃຫ້ໃຊ້ສີ່ຕົວເລກນັ້ນເປັນໂຕຫຼັກເນາະ, ຄືຕົວສຸດທ້າຍນີ້. ຖ້າວ່າຕົວສຸດທ້າຍນີ້ບໍ່ມີເຄື່ອນໄຫວເນາະ, ບໍ່ມີຜັງຍ່ອຍເພີ່ມເຕີມນະ, ຕົວຢ່າງ 124 ນີ້ບໍ່ມີເນາະ ຍ່ອຍ, ແມ່ນໃຫ້ໃຊ້ຜັງ 124 ນີ້ເປີດເລີຍເນາະ, ເປີດຍ່ອຍໄດ້ເລີຍ. ສະນັ້ນມາເບິ່ງວິທີການເປີດເນາະ. ວິທີການເປີດ ສົມມຸດວ່າເຮົາຈະເປີດຜັງບັນຊີເງິນສົດ, ເຮົາຄລິກເຂົ້າໄປເລີຍເນາະ, ຄລິກເຂົ້າໄປແລ້ວມັນຈະຂຶ້ນມາໜ້າຕາກຸ່ມຫຼັກໜຶ່ງໃຫ້ ນີ້ 10 ເນາະ, ມັນຈະຈັບເທື່ອລະອັນສອງຫຼັກມາເຄື່ອນໄຫວໃຫ້ເນາະ, ນີ້ ປະມານນີ້. ຫຼັງຈາກນັ້ນແລ້ວ ເຮົາກໍຈະເຫັນລາຍການທີ່ຕ້ອງການເປີດ. ຖ້າເຮົາເປີດເນາະ ກົດເຂົ້າເຄື່ອງໝາຍບວກ ແລ້ວກໍໃສ່ລະຫັດຍ່ອຍ ຕາມດ້ວຍຊື່ພາສາລາວ ແລະ ພາສາອັງກິດ ເພື່ອວ່າໃຫ້ເວລາເຮົາດຶງຣີພອດນະ TB ຫຼືວ່າໃບດຸ່ນດ່ຽງ ມັນຈະສາມາດສະຫຼັບເປັນພາສາລາວ ພາສາອັງກິດໄດ້. ຈຶ່ງວ່າມີສອງອັນໃຫ້ເລືອກເນາະ ຄືໃສ່ພາສາລາວ ພາສາອັງກິດ. ຖ້າວ່າໃສ່ພາສາລາວກໍຈະຣີພອດເປັນພາສາລາວເນາະ, ຖ້າໃສ່ພາສາອັງກິດກໍສາມາດເລືອກ TB ຫຼືໃບດຸ່ນດ່ຽງເປັນພາສາອັງກິດໄດ້ ປະມານນີ້. ສົມມຸດວ່າອາຈານມີຂໍ້ມູນທີ່ຕຽມໄວ້ແລ້ວເນາະ ເລື່ອງຜັງບັນຊີຢູ່ໃນຕົວນີ້, ຖ້າເຮົາບໍ່ມີ ເຮົາປືນໄປເລີຍເດີ. ແຕ່ປົກກະຕິແລ້ວເວລາເປີດຜັງຫັ້ນນະ ແນະນຳວ່າໃຫ້ເຮັດກິດຈະກຳຢູ່ໃນ Excel ໄວ້ກ່ອນເນາະ ເພື່ອວ່າລຽງລຳດັບຂໍ້ມູນຕ່າງໆ ຫຼັງຈາກຄົບຖ້ວນໝົດແລ້ວ ເຮົາຈຶ່ງທຳການເປີດ. ຄືຕົວຢ່າງທີ່ອາຈານກຽມໄວ້ໃຫ້ແລ້ວເນາະ, ຄືຕົວຢ່າງນີ້ນະ ຄັງເງິນສົດໃຫຍ່ ແມ່ນລະຫັດ 10 ເນາະ ລະຫັດຍ່ອຍ, ອັນນີ້ລະຫັດຫຼັກເນາະ ລະຫັດຍ່ອຍ ແລ້ວກະຊື່ບັນຊີເນາະ ຄັງເງິນສົດກີບ. ອາຈານກໍກັອບປີ້ເນາະ ກັອບປີ້ຄັງເງິນກີບ ມາເຕີມດ້ວຍລະຫັດຍ່ອຍ 10 ຊື່ພາສາລາວນີ້, ຄັນມີພາສາອັງກິດກໍໃສ່ໃນນີ້ເດີ. ສົມມຸດອາຈານໃສ່ພາສາລາວເນາະ ກໍທຳການບັນທຶກ. ນີ້ກໍຄືວ່າແມ່ນສຳເລັດແລ້ວເນາະ. ຂໍ້ຕໍ່ໄປ ສົມມຸດວ່າເຮົາມີສາຂາ A ອີກເນາະ ລະຫັດ 20 ເຮົາກະ ຖ້າວ່າເຮົາກົດຍ່ອຍເນາະ ກົດຍ່ອຍຈາກໂຕລະຫັດຄັງຍ່ອຍຂອງເຮົານະ ຄັງກີບນະ ປຶບນະ ມັນຈະເປັນຊັບຂອງໂຕນີ້ ມັນຈະຂຶ້ນມາຢູ່ໃນລະດັບສອງ ຍ່ອຍສອງ ຍ່ອຍສາມ ຍ່ອຍສີ່ ຍ່ອຍຫ້າ ໝາຍຄວາມວ່າໄດ້ຫ້າຊັ້ນເນາະ. ແຕ່ວ່າເນື່ອງຈາກໃນບັນຊີທົ່ວໄປ ສ່ວນຫຼາຍຈະມີແຕ່ຊັ້ນດຽວ. ສະນັ້ນ ເນື່ອງຈາກວ່າສາຂາເນາະ ມາເບິ່ງກິດຈະກຳສອງເຮົານີ້ນະ ສາຂາສອງນີ້ນະ ສາຂາ A ເນາະ ລະຫັດ 20 ນີ້ນະ ແມ່ນຢູ່ຊັ້ນດຽວກັນ ເຫັນບໍ່? ມັນຢູ່ຊັ້ນດຽວກັນ. ຄັນຢູ່ຊັ້ນດຽວກັນ ເຮົາກໍມີແຕ່ກົດຕື່ມຈາກ ຕໍ່ຈາກຕົວນີ້ ນີ້ ຄືເກົ່າ ຄລິກເຂົ້າຕົວເທິງນີ້ ແລ້ວກໍຍ່ອຍສອງເນາະ 20 ບັນຊີສາຂາ A ນີ້ ກໍທຳການເປີດຈັ່ງຊີ້ເດ້ ເຮົາກໍຈະໄດ້ຢູ່ຊັ້ນດຽວກັນເນາະ. ຕໍ່ໄປຖ້າເປັນຍ່ອຍສາມເນາະ 30 ສາຂາ B ເຮົາກໍກົດຢູ່ຊັ້ນຫຼັກນີ້ເນາະ ຊັ້ນຫຼັກນີ້ ເພື່ອຍ່ອຍເປັນຊັ້ນທີໜຶ່ງ 30 ແລ້ວກໍຕົວນີ້ເດ້ ປະມານນີ້ເນາະ. ຫຼັງຈາກເປີດຄົບແລ້ວເນາະ ເປີດຄົບແລ້ວ ຫຼືວ່າ ເປີດໃຫ້ສຸດກ່ອນເນາະ. ສົມມຸດວ່າຕໍ່ໄປແມ່ນເງິນສົດເປັນໂດລາ ເປັນ 1012 1012 ນີ້ ເງິນສົດເນາະ ເປັນເງິນຕາຕ່າງປະເທດ ກົດບວກ 10 ເນາະ ເປັນໂດລາເດ້ ເປີດຍ່ອຍ. ຕໍ່ໄປກໍແມ່ນ ເນາະ ຂຶ້ນມາແລ້ວ ໂດລາ. ຕໍ່ໄປກໍແມ່ນອັນຍ່ອຍ 20 ເປັນເງິນບາດ ກໍຕໍ່ຈາກຕົວເກົ່າເນາະ ນີ້ ຈາກບັນຊີແມ່ຂອງມັນນີ້ ກໍເປັນ 20 ແລ້ວກໍພາດລົງມາເນາະ ປະມານນີ້. ນີ້ ຫຼັງຈາກເຮົາເປີດສຳເລັດແລ້ວເນາະ ເຮົາກໍອອກຈາກຫຼັກໜຶ່ງ ໂດຍກົດເຂົ້າຕົວນີ້ ໜ້າຜັງບັນຊີນີ້ນະ ນີ້ ກົດເຂົ້າໜ້າຜັງບັນຊີນີ້ ມັນຈະເປັນທັງໝົດໃຫ້ເນາະ ຈະທັງໝົດມາໃຫ້ນີ້ ທຸກໜ້າ ແລ້ວເຮົາກໍທຳການເປີດແບບນີ້ຕໍ່ໆໄປ ຕໍ່ໆໄປ ກໍໄລ່ໄປເລື້ອຍໆເນາະ ຕາມຕໍ່ທີ່ເກີດຂຶ້ນ. ສົມມຸດວ່າເອົາໄປຂ້າມໄປອັນຫຼັກ ຂ້າມໄປຫຼັກອັນ 13 ຊະເນາະ 13 ສິນຄ້າສຳລັບເດັກ 137 ເຮົາກໍເລື່ອນມາ 137 ເດ້ເນາະ 137 ຄລິກໃສ່ໂລດເນາະ ຄລິກໃສ່ໂລດ ແລ້ວເຮົາກໍມາເລື່ອນເບິ່ງ ຂ້າງໃນນີ້ມັນຈະກັບກຸ່ມໃໝ່ເດ້ 137 ກົດເປີດ ໃສ່ເຄື່ອງໝາຍບວກເນາະ ເຄື່ອງໝາຍບວກ 10 ສິນຄ້າສຳລັບເດັກ ນີ້ກໍແລ້ວເນາະ. ແລ້ວກະໝວດ 200 ສິນຄ້າອະນາໄມ ເຮົາກໍທຳການເປີດແບບນີ້ເນາະ ໃຫ້ຊື່ຕົວນີ້ ໃສ່ເຄື່ອງໝາຍບວກ 200 ສິນຄ້າອະນາໄມ. ສົມມຸດວ່າບັດນີ້ເນາະ ເຮົາຢາກເປີດຍ່ອຍຂອງສິນຄ້າສຳລັບເດັກນີ້ຕື່ມຫັ້ນນະ ເຮົາກໍພຽງແຕ່ກົດບວກຢູ່ນີ້ ມັນກໍຈະຂຶ້ນຊື່ຕົວນີ້ໃຫ້ ແລ້ວກໍຍ່ອຍຂອງຕົວ 100 ນີ້ຕໍ່ໄປເນາະ ແມ່ນຫຍັງ ກໍໃສ່ຢູ່ນີ້ ກໍໄລ່ຕໍ່ກັນມາ ແລ້ວກໍບັນທຶກ. ຖ້າວ່າເຮົາຕ້ອງການແກ້ໄຂເດ້ ບັດນີ້ຕ້ອງການແກ້ໄຂເດ້ ມີປຸ່ມເຄື່ອງໝາຍຕົວນີ້ ຖ້າເຮົາໃສ່ຊື່ຜິດເນາະ ຫຼືວ່າເຮົາຢາກປ່ຽນ ບໍ່ຢາກໃຫ້ເປັນຂີດ ຢາກໃຫ້ເປັນຈ້ຳ ຢາກປ່ຽນຕົວນີ້ເປັນຈ້ຳ ນີ້ ຈັ່ງຊີ້ກໍໄດ້ເນາະ ຫຼືຖ້າບໍ່ຢາກໃຫ້ມິດຂີດຫຍັງເລີຍ ກໍເຮັດຕໍ່ຈັ່ງຊີ້ເນາະ ກໍສາມາດເຮັດໄດ້. ອັນນີ້ກໍເປັນຕົວຢ່າງໜຶ່ງເນາະ ໃນການແກ້ໄຂ ແຕ່ຢ່າລືມກົດໄປແລ້ວກໍບັນທຶກເນາະ. ອັນນີ້ກໍແມ່ນຕົວຢ່າງເນາະ ການເປີດ ສົມມຸດເຮົາເປີດໃນກຸ່ມໜຶ່ງສາມໝົດແລ້ວ ເຮົາກໍກັບໄປໜ້າປົກກະຕິຂອງຜັງບັນຊີ ໄປໜ້າທຳອິດນີ້ ແລ້ວກໍດຳເນີນເປີດຕໍ່ໄປເນາະ ຫຼືຖ້າວ່າມັນເຄື່ອນໄຫວຫຼາຍແລ້ວ ຢາກໃຫ້ກົດໄວຂຶ້ນນະ ກົດ Ctrl F ມັນຈະຂຶ້ນປຸ່ມຄົ້ນຫານີ້ໃຫ້ເນາະ. ສົມມຸດວ່າເຮົາຢາກໄດ້ຜັງໃດ ຜັງສອງ ຕົວຢ່າງວ່າ ເອົາ 248 254 ສອງຕົວນີ້ເນາະ 453 ນີ້ ເຮົາກໍກົດໃສ່ນີ້ ນີ້ ມັນກໍຈະຂຶ້ນວ່າກຸ່ມມັນໃຫ້ ກໍກົດເຂົ້າໄປຕື່ມເນາະ ເພື່ອເປັນທຳການເປີດ. ນີ້ ແບບນີ້ມັນຈະເປັນກຸ່ມ 45 ໃຫ້ ແລ້ວກໍໄລ່ເປີດປົກກະຕິ. ອັນນີ້ກໍແມ່ນວິທີການເນາະ ໃນການເປີດຜັງບັນຊີວິສາຫະກິດ.